ລົດລົ້ມບໍ່? ລົດຈັກລົ້ມບໍ່? ຮະ? ຮະ? ໃສ? ບໍ່ ລົດໃຫຍ່ໄດ້ ລົດໃຫຍ່ເກາະກັນ ລົດໃຫຍ່ເກາະກັນບໍ່? ເຂົາເກາະລົດລາວ. ໃຜຈອດບໍ່ລົດຄັນນະ? ໄປເລີຍ. ເຂົາໄລ່ບໍ່? ໜີ ຕຳໄດ້ໜີ ຕຳໄດ້ໜີບໍ່? ອໍ ເບິ່ງໂຄກ. ແລ່ນໄປ ຮຽບຮ້ອຍ. ຜູ້ຍິງຊ່ຳໃດກິນນີ້ນະ? ຜູ້ຍິງຂັບ ເພິ່ນລົງມາກິນນີ້ ເພິ່ນຈອດກິນນີ້. ເກັ່ງລົດເພິ່ນໝຸນນັ້ນແຫຼະ. ເນາະ ພີ່ນ້ອງເອີຍ ມາຕໍ່ກັນອີກລອບເນາະ ພີ່ນ້ອງເອີຍ. ຄືໄດ້ຍິນຂ່າວແວ່ວໆວ່າ ນ້ອງດຽງມີຂ່າວດີບໍ່? ແມ່ນບໍ່? ຮະ? ຂ່າວດີຫຍັງເດ້ເນາະ? ບໍ່ ຂ່າວດີຫຍັງ? ຮະ? ຂ່າວດີເລື່ອງຊື້ລົດ. ຊື້ລົດ? ໂດຍ. ລົດຫຍັງ? ລົດຖີບໄຟຟ້າບໍ່? ບໍ່ ລົດຈັກ. ລົດຈັກ. ໂດຍ. ໂອ້ ຄັກໆໆໆ ເອົາ ດີໃຈນຳເນາະ. ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງມາໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງບ່າຍໆເນາະ. ລາວຊິຊື້ມາໃຫ້ມື້ໃດ? ລາວວ່າລາວມາ ລາວຊິຊື້ໃຫ້. ລາວຂຶ້ນມາ ດຽວລາວຊິຊື້ໃຫ້. ມີໃຜແດ່ຮູ້? ໂອ້ ບ່າວບຸນ. ຮະ? ບ່າວບຸນ. ບ່າວບຸນ. ບ່າວບຸນສາລະວັນ. ບ່າວບຸນສາລະວັນ. ໂອ້ ເພິ່ນບອກວ່າເພິ່ນຊິຊື້ລົດໃຫ້. ໂອ້ ເງິນນະພໍແລ້ວບໍ່ເງິນ? ບໍ່ຮູ້. ຫື? ບໍ່ຮູ້. ບໍ່ຮູ້. ແຕ່ວ່າເພິ່ນມາ ແຕ່ວ່າທາງລຸງເຮີມເພິ່ນມາແຈ້ງບໍ່? ໂດຍ. ເພິ່ນມາແຈ້ງວ່າຊິຊື້ລົດໃຫ້. ໂດຍ. ໄດ້ແຕ່ເຈົ້າບໍ່? ສອງຄົນ. ໄດ້ຄົນລະຄັນເລີຍ? ບໍ່ ຄັນດຽວ ຄັນດຽວ. ຄັນດຽວ. ເອົາ ຄັນດຽວແລ້ວມັນເປັນຂອງໃຜບັດນີ້ລົດ? ຂອງຄົນສອງຄົນ. ຂອງຄົນສອງຄົນ. ໂດຍ. ເຈົ້າຊິບໍ່ຜິດກັນບໍ່ບັດ? ບໍ່ ເປັນພີ່ນ້ອງກັນ. ເປັນພີ່ນ້ອງກັນນະ ບໍ່ ນະ ບໍ່ຜິດກັນ. ໂດຍ. ເອົາ ແລ້ວຄືສົມມຸດວ່າ ທາງຜູ້ໃຫຍ່ເພິ່ນຢາກເຮັດເຮືອນໃຫ້ຊຸເຈົ້າຢູ່ກັນສາມຄົນ ຊຸເຈົ້າຊິຢູ່ໄດ້ບໍ່ຊະ? ຫາ ພີ່ນ້ອງກັນ. ເອົ້າ ລົດນີ້ແບບວ່າຢູ່ນີ້ນະ ຢູ່ນຳແມ່ເຖົ້າເດ້. ຂ້ອຍກໍຢູ່ນຳແມ່ເຖົ້າ. ເຈົ້າກໍຢູ່ນຳແມ່ເຖົ້າ. ໂດຍ. ແຕ່ວ່າລົດ ເຮົາໄປຮຽນແລ້ວເຮົາໄປນຳກັນ. ຜູ້ໜຶ່ງຂັບກໍໄດ້ ຜູ້ນີ້ຂັບກໍໄດ້. ລົດນີ້ໄລ່ຢູ່ເນາະ ລົດເນາະ. ໂດຍ. ແຕ່ເຮືອນນະບໍ່ໄດ້ແລ້ວ. ມາພີ້ ໄປໃສ? ໂອ້ ກິນຂະໜົມແລ້ວ. ກິນຂະໜົມບໍ່ແບ່ງກັນເລີຍເນາະ. ກິນຂະໜົມແລ້ວຍ່າງໜີເລີຍ. ໂອ້ຍ ດຽວຂ້ອຍໄປເອົາມາໃຫ້ກິນ. ຍັງໄດ້ຖົງບັກໃຫຍ່ເລີຍນີ້. ລາວຂຶ້ນມາມື້ນີ້ແຫຼະລຸງເຮີມ. ມື້ນີ້ບໍ່? ແມ່ນ. ແໝ ສີຫຍັງເດ້ເນາະພີ່ນ້ອງເອີຍ. ບໍ່ໄດ້ເຂົ້າເບິ່ງຊ່ອງລຸງເຮີມກ່ອນພີ່ນ້ອງເອີຍ. ເບິ່ງ ເຂົ້າໄປເບິ່ງຊ່ອງລຸງເຮີມເບິ່ງກ່ອນເດີ. ເປັນແນວໃດເດ້ນີ້ ໃຜເດ້ຊິເປັນຜູ້ໂຊກດີໄປຈັກນີ້ ເບິ່ງກ່ອນເດີ. ຄັນວ່າລາວຊື້ມານີ້ແມ່ນລະພີ່ນ້ອງເອີຍ. ຍັງບໍ່ທັນຊື້. ຍັງບໍ່ທັນຊື້. ເພິ່ນຂຶ້ນມາຊື້ຢູ່ພີ້ບໍ່? ຊື້ຢູ່ເມືອງຫວຽດ. ໂອ້ ມາຊື້ຢູ່ເມືອງຫວຽດ. ໂອ້ ໄປນຳພໍ່. ໂອ້ ໃຫ້ພໍ່ເຈົ້າພາໄປຊື້. ໂດຍ. ໂອ້ ຊິມາຊື້ລົດຫວຽດ. ຊື້ແບບຄືຂອງນ້ອງຫົວນີ້ບໍ່? ແບບຄືຂອງອາເຈືອງນີ້ບໍ່? ຄັກຢູ່ເດ້ພີ່ນ້ອງເອີຍ ລົດແບບນີ້ກະງາມໆເນາະ. ດີໆໆໆ. ກິນເຂົ້າທ່ຽງແລ້ວບໍ່? ຍັງ. ຍັງຢູ່. ໄດ້ຫຍັງກິນ? ບໍ່ມີ. ຕ້ອງຖາມທາງຫຼານສາວເຈົ້າເນາະ ກັບເຂົ້າກັບນ້ຳເນາະ. ຫຼານສາວເປັນຄົນເຮັດບໍ່? ຫຼານສາວເປັນຄົນເຮັດ ມາເທື່ອ. ເຈົ້າກໍເຮັດເປັນບໍ່? ເປັນ. ເຈົ້າເຮັດຫຍັງແດ່ເປັນ? ເປັນໄດ້ທຸກຢ່າງແຕ່ບໍ່ແຊບ. ເປັນໄດ້ທຸກຢ່າງແຕ່ບໍ່ແຊບ. ແກງໜໍ່ໄມ້ເປັນບໍ່? ເປັນແຕ່ບໍ່ແຊບ. ຕຳບັກຫຸ່ງ? ເປັນ. ໂດຍ. ບໍ່ແຊບ. ອັນມັນບໍ່ແຊບນະ ຄືຄົນບໍ່ເປັນ. ຄັນແຊບນີ້ ຄົນເຮັດເປັນ. ເອົາ ເຮົາບໍ່ເປັນເດ້ ເວລາຈັກໜ້ອຍເຂົາຕິແຫຼະ ເຮັດແບບວ່າເຄັມເກີຍ. ແຕ່ວ່າເຮັດແຕ່ລະເທື່ອມີຄົນຕິຢູ່ບໍ່? ມີຢູ່. ໃຜຕິເກັ່ງ? ຮະ? ໃຈດີ. ໃຈດີຕິບໍ່? ເອີ ເທື່ອໜ້າໄດ້ໃຫ້ລາວເຮັດ. ເຈົ້າຕິຂ້ອຍລະ ເຈົ້າເຮັດໃຫ້ຂ້ອຍກິນ ວ່າຊີ້ເດີ. ໃຈດີເຮັດເປັນບໍ່? ເປັນ. ພາສາເຈົ້າຫິວເຂົ້າແລ້ວ ໄປເຮັດກັບເຂົ້າແລ້ວເຂົາວ່າ. ເກືອຊິໝົດນີ້ ເຖິງມື້ອື່ນ. ມື້ອື່ນຈັກຊິແລ້ວຫຼືບໍ່ນີ້? ແລ້ວບໍ່ມື້ອື່ນ? ໂອ້ ກັນ. ມື້ອື່ນແລ້ວບໍ່ແມ່? ມື້ອື່ນກໍຢ້ານບໍ່ແລ້ວເນາະ. ມື້ອື່ນເຮັດບຸນເນາະ. ຮະ? ມື້ອື່ນ. ແມ່ນ ມື້ອື່ນບຸນ ໄປບໍ່? ຫຍິບສິ້ນ. ຫຍິບສິ້ນນະ. ໂດຍ. ໂອ້ ຕຽມໄວ້ແລ້ວເນາະ. ເຄີຍໄດ້ເຄີຍໄປຢູ່ບໍ່? ບໍ່ເຄີຍ. ທາງບ່າວຊຽງ ທາງບ່າວຊຽງເພິ່ນກຳລັງອັນ ນຳກອງຂຶ້ນມາພີ່ນ້ອງເອີຍ ຕອນນີ້. ມື້ອື່ນນີ້ເປັນມື້ບຸນມື້ແຫ່ເນາະ ບຸນຜ້າປ່າຢູ່ບ້ານດົງພີ່ນ້ອງເອີຍ. ໄປເບິດທຸກຄົນບໍ່? ຫຼານສາວເຈົ້າກໍໄປບໍ່? ບໍ່ຮູ້ຄືກັນ. ຕ້ອງໄປຖາມລາວ. ເຈົ້ານະຫຍິບສິ້ນໄວ້ແລ້ວ? ກັບໃຈດີ. ກັບໃຈດີ. ເຂົ້າວັດນີ້ຕ້ອງໃສ່ສິ້ນໄດ໋. ໃສ່ສິ້ນ ໃສ່ສິ້ນແພ ແພພາດບ່າ. ເຄີຍໄປໃສ່ບາດຢູ່ບໍ່? ບໍ່ເຄີຍ. ວັນສິນວັນພະກະບໍ່ເຄີຍໄປເນາະ. ໄດ້ຮູ້ຢູ່ບໍ່ວ່າເປັນວັນສິນວັນຫຍັງກໍຮູ້ຢູ່ບໍ່? ຮູ້ ຮູ້ເນາະ. ທາງແມ່ເຄີຍໄປຢູ່ບໍ່ແມ່? ບໍ່ເຄີຍ. ສົງການກໍຄືກັນ ບໍ່ເຄີຍໄປ. ສົງການກໍບໍ່ເຄີຍໄປ. ສົງການຢູ່ພີ້ເພິ່ນໄປຫຼິ້ນຢູ່ໃສຊະ? ຢູ່ຊາຍແດນ ຢູ່ບ້ານດົງ. ຢູ່ຊາຍແດນ ຢູ່ບ້ານດົງ. ຢູ່ຊາຍແດນເພິ່ນຫຼິ້ນຢູ່ໝ່ອງໃດຊາຍແດນ? ບ່ອນວັດ ບ່ອນທາງເຂົາຫຼິ້ນໝົດ. ໝ່ອງອັນວັດໃຫຍ່ໆນະ. ໂດຍ. ຢູ່ເຊໂປນນະ. ເຈົ້າບໍ່ເຄີຍໄປຈັກເທື່ອ? ບໍ່ເຄີຍ. ນ້າສາວກໍບໍ່ເຄີຍໄປ. ນ້າສາວກໍບໍ່ເຄີຍ. ເຮັດເວລາຍາມສົງການລະຖາງໄຮ່. ເວລາສົງການຖາງໄຮ່. ເອີ ບໍ່ໄດ້ສົນນະເນາະ ໝູ່ໄປຫຼິ້ນໄປມ່ວນໄປຊື່ນກໍບໍ່ໄດ້ສົນ. ແບບງານແຕ່ງງານດອງນີ້ໄດ້ໄປຢູ່ບໍ່? ໄປບາງທີ. ໝູ່ພາເຕັ້ນພາຟ້ອນກໍເຕັ້ນຟ້ອນນຳໝູ່ຢູ່ບໍ່? ບໍ່. ເອີ ລາວບໍ່ເຕັ້ນບໍ່ລະສາວເຈົ້າ? ເຕັ້ນ. ເອີ ລາວບໍ່ເຄີຍ ລາວບໍ່ມັກ. ໄປຢູ່ງານດອງແຕ່ບໍ່ມັກເຕັ້ນ. ໄປຢູ່ແຕ່ບໍ່ມັກເຕັ້ນ. ເບຍກໍບໍ່ກິນ. ເບຍກໍບໍ່ກິນ. ເອີ ດີໆໆເນາະ. ມື້ຄືນນີ້ໄປນອນຢູ່ພຸ້ນບໍ່? ມື້ຄືນນີ້ຄືເຫັນໃນຊ່ອງບໍ່ຕຽງ ຄືຈັ່ງວ່າ ບໍ່ ໂຕນີ້ມັນຈົນຫ່ຽວນີ້ເນາະ. ປະມານ 10 ປາຍລ້ານ ພີ່ນ້ອງເອີຍ ລົດຢູ່ພີ້ເນາະ ລົດບຽດ. ທຳມື້ໜຶ່ງນະ 21 ລ້ານ. 21 ລ້ານເດ້. ລຸງເຮີມເພິ່ນຊິເອົາແບບໃດຊະໃຫ້? ໜຶ່ງ 18 ລ້ານ. 18 ລ້ານ. ໂອ້ 18 ລ້ານກໍສ່ຳມື້ໜຶ່ງແລ້ວບໍ? ເພາະວ່າຊື້ໃຫ້ອາເຈືອງ ກໍມີແຕ່ 15 ລ້ານ 15 ລ້ານ. 18 ລ້ານ. ໂອ້ຍ ມື້ໜຶ່ງ ມື້ສອງກໍສ່ຳມື້ໜຶ່ງແຫຼະ ຍັງບໍ່ງາມໆໜຶ່ງ 10 ປາຍລ້ານ. ເຈົ້າມັກສີຫຍັງ? ສີດຳ. ສີດຳ. ສີແດງກໍມັກ. ສີແດງບໍ່ມັກບໍ່? ມັກ. ມັກ. ຍັງບໍ່ໄດ້ຖາມນ້ອງໃຈດີເພິ່ນຢູ່ ບໍ່ແມ່ນ ນ້ອງແຕງຈິງເພິ່ນຢູ່ ເວລາລົດຖີບໄຟຟ້າເພິ່ນເບິດແລ້ວ ເພິ່ນໄປສາກຢູ່ໃສ? ເຮົາບໍ່ໄດ້ສາກ. ບໍ່ໄດ້ສາກ. ຂີ່ລົດຖີບໄປ. ເບິດແລ້ວບໍ່? ໝົດແລ້ວ ຕັ້ງແຕ່ມື້ນັ້ນ. ໂອ້ໂຫ ເນາະ ພີ່ນ້ອງ. ບໍ່ມີໄຟຟ້າ. ບໍ່ມີໄຟຟ້າ ຂະມັງແນ່ເນາະ. ມີລົດໄຟຟ້າ ແຕ່ບໍ່ມີໄຟຟ້າ. ມີລົດຖີບໄຟຟ້າ ແຕ່ບໍ່ມີໄຟຟ້າ ມັນກະ ມັນໄຄນະ ໃສ່ນ້ຳມັນ. ລົດຈັກຍັງໂອເຄຢູ່ພີ່ນ້ອງ. ຍັງບໍ່ນ້ຳມັນລະປະຢູ່ເຮືອນ. ແລ້ວມີແຕ່ຜາກມືສາກຢູ່ພຸ້ນແລ້ວ ຢູ່ບ້ານດົງພຸ້ນແລ້ວ. ສາກຢູ່ບ້ານດົງ. ເຮົາຂຶ້ນລົດບ່າວບຸນສາລະວັນຮະ ຜາກເມືອສາກຢູ່ເຮືອນພັກຢູ່ອ້າຍພຸ້ນແລ້ວ. ບັດສາກໂທລະສັບເດ້ ສາກຢູ່ໃສ? ສາກອັນນັ້ນ ແສງໂຊລາເຊວ ສາກ ຜາກແສງໂຊລາເຊວ. ຍາກແລ້ວພີ່ນ້ອງ. ວ່າແລ້ວນະ ຄັນມີລົດຖີບໄຟຟ້ານີ້ ມັນຕ້ອງຍາກໄຟຟ້າອີກພີ່ນ້ອງເອີຍ. ແຕ່ຄືສົມມຸດວ່າ ຄືຊຸເຈົ້ານີ້ ສົມມຸດວ່າຜູ້ໃຫຍ່ເພິ່ນຊື້ລົດຖີບໄຟຟ້າໃຫ້ເດ້ຊະ ແລ້ວຊິໄປສາກຢູ່ໃສ? ບໍ່ມີໝ່ອງສາກ. ກໍເລີຍຕ້ອງເອົາເປັນລົດຈັກເນາະ ເອົາລົດຈັກຫັ້ນແຫຼະ. ສອງຄົນ ສອງຄົນຕໍ່ຄັນ ອັດສາມກໍໄດ້. ອັດສາມກໍໄດ້ ສີ່ກໍໄດ້. ອັດສາມກໍໄດ້ ໄປກັບນ້ອງແຕງຈິງນຳ. ລົດໄຟຟ້ານະຂີ່ໄດ້ແຕ່ສອງຄົນ. ລົດໄຟຟ້າຂີ່ໄດ້ແຕ່ສອງ ພີ່ນ້ອງເອີຍ ໄປສາມຄົນກໍໄດ້ຢູ່ດອກ. ໄດ້ ອັດໄດ້ຮອດສີ່ພຸ້ນ. ໃຜເປັນຄົນຂັບ? ໃຜຂັບເກັ່ງ? ເຈົ້າບໍ່? ເບິ່ງ ຄືຢູ່ດອກພີ່ນ້ອງເອີຍ ຄົນນີ້ ຄົນຂີ້ດື້. ນ້ອງໄຊສອງ ພີ່ນ້ອງເອີຍ ເວົ້າເກັ່ງ ຕອບໂຕ້ດີເນາະ. ຊິຈັບໃຫ້. ເຮັດແນວໃດທາງນະ? ເຮັດແລ້ວລະບໍ່ກັບເຂົ້າ? ໄດ້ຫຍັງກິນ? ບໍ່ມີຫຍັງເລີຍ. ໂອ້ຍເນາະ ໂອ້ຍ ພໍແລ້ວບໍ່? ເມື່ອຍແລ້ວ. ໄມ່ໄຫວແລ້ວ ໄມ່ໄຫວແລ້ວ ໄປເມື່ອຍ ແບບໄປນັ່ງແຂ່ງແດດ ນັ່ງຢູ່ຮົ່ມເລີຍ. ເມື່ອຍເວີຍ ເມື່ອຍ. ໄດ້ຫຍັງກິນເຂົ້ານະ? ໄດ້ຫຍັງກິນເຂົ້າ? ຍັງບໍ່ໄດ້ຫຍັງກິນ ຍັງບໍ່ໄດ້ຫຍັງກິນ. ຕຳບັກຫຸ່ງ. ເຮັດ ສຽວກັນບໍ່? ບໍ່ ສຽວກັນ. ໂອ້ ລົດເກາະກັນ ຮຽບຮ້ອຍ. ໃສ ລົດລົ້ມບໍ່? ລົດຈັກລົ້ມບໍ່? ຮະ ຮະ ໃສ? ບໍ່ ລົດໃຫຍ່ໄດ້ ລົດໃຫຍ່ເກາະກັນ. ລົດໃຫຍ່ເກາະກັນບໍ່? ມາເກາະລົດລາວ. ໃສ ຈອດບໍ່ລົດຄັນນະ? ໄປເລີຍ. ເຂົາໄລ່ບໍ່? ໜີ ຕຳໄດ້ໜີ ຕຳໄດ້ໜີບໍ່? ອໍ ເບິ່ງໂຄກ ລົດນັ້ນພີ່ນ້ອງ ລົດອັນ ລົດຫວຽດ ລົດຫວຽດ. ນີ້ເດ້ ລາວຈອດນັ້ນ. ຜູ້ຍິງ ຜູ້ຍິງຄັບ ເກາະລົດເກັງ ລົດຫວຽດໃຫຍ່ໆຄືນີ້ບໍ່? ນີ້ ນີ້ ລົດ ໂອ້ ອິນເຕີ ອິນເຕີໄປຄືນີ້ບໍ່? ຮະ? ອິນເຕີ ບໍ່ ມັນເກາະ ມັນແຊງໄປທາງນີ້. ໂອ້ ແຊງໄປເລີຍ. ຖ່າຍບໍ່ທັນຊ້ຳພີ່ນ້ອງ. ແມ່ນບໍ່? ແມ່ນບໍ່? ແມ່ນຢູ່. ຮຽບຮ້ອຍເລີຍພີ່ນ້ອງ. ຖາມນ້ອງ ດຽວຖາມນ້ອງເພິ່ນກ່ອນ. ຮຶບ ຮຶບ ໄປເດີ ໄປເດີ. ໄປກ່ອນ ໄປກ່ອນ ໄປກ່ອນ. ໄປເລີຍເດ້ນີ້ນະ ຜູ້ສັດຕວດມາພີ່ນ້ອງ ແລ່ນໄວນີ້ນະ. ຮຶບ ຮຶບ ຮຽບຮ້ອຍ ໝຸ່ນເລີຍເນາະ. ມັນເກາະ ມັນເກາະ ໄປເລີຍ ໄປເລີຍ. ມັນເກາະບໍ່ກິນຫາ? ຮະ? ເກາະກັນບໍ່? ມັນເກາະກັນ ເລາະຄັນນັ້ນບໍ່? ແຊງລົດເກັງ ລົດໃຫຍ່ ລົດເກັງແຊງລົດລາກ. ໂອ້ ລົດເກັງແຊງ. ໂອ້ ບໍ່ບິດ. ດຽວຂ້າມໄປຖາມລາວເບິ່ງ ພີ່ນ້ອງ. ມີແຕ່ວ່າລົດນັ້ນຊື້ ໂດຍ ອັນນີ້ເຂົາ ເປັນອັນນັ້ນໄດ້ນີ້ ບ່ອນແຖວໂຂບຕາມັນເດ້. ອັນນີ້ໝ່ອງໂຂບຕານີ້ເນາະ. ໄປ ຂ້າມມາພີ້ກ່ອນ. ລົດເກັງນະຊິແຊງລົດໃຫຍ່ບໍ່? ແມ່ນ. ເພິ່ນແຊງບໍ່ບິດ. ແມ່ນ ພໍດີລົດຕອນນັ້ນມາຫາ. ຍັງດີແຕ່ບໍ່ນັ້ນເນາະ. ໂດຍ. ໝຸ່ນເລີຍນີ້ພີ່ນ້ອງເອີຍ. ໂອ້ຍ ເຮົາຄົດໝຸ່ນເລີຍລົດເກັງ. ຄືລົດຫັນຮັບທາງໜ້າເລີຍ. ໂອ້ຍ ນີ້ແຫຼະພີ່ນ້ອງເອີຍ ຢູ່ໂຄ້ງກໍແລ່ນໄວດີເດ້. ແຕ່ຢ້ານນີ້ກໍຕື່ນເມື່ອກີ້ນີ້. ລົດເກັງກໍຢູ່ໂຄ້ງກໍແຊງເນາະ. ແມ່ນ. ໃຈເຢັນ ໃຈເຢັນ. ອາດຈະປະ ນີ້ໃກ້ຊິເບິດແລ້ວນີ້ ໃກ້ລະ ໃກ້ລະ. ເມື່ອຍບໍ່? ເມື່ອຍບໍ່? ຮະ? ເມື່ອຍເນາະ ອົດເອົາ ອົດເອົາ ສູ້ໆ. ເປັນຈັ່ງໃດ? ຮະ? ຫິວເຂົ້າ? ຢ້ານ ຢ້ານ. ໂອ້ ຢ້ານ ຢ້ານກິນນີ້ບໍ່? ບໍ່ເປັນຫຍັງດອກ. ອ້ວນຄັກແທ້ໝານີ້ເນາະ ເປັນຕາແພງແທ້ນີ້. ປຸຢູ່ ມີໂຕດຽວນີ້ບໍ່ນີ້? ໂຕດຽວ. ງາມເນາະ. ອ້າຍເທີ ອ້າຍເມື່ອກີ້ນີ້ເອົາ ໃຫ້ ອ້າຍໃດ? ອ້າຍກະລາວຂັບລົດໄປເລີຍ. ເພິ່ນເອົາມາໃຫ້. ໄປ ສູ້ໆ ສູ້ໆ ເພື່ອເຮືອນງາມ. ຕ້ອງເລີຍ. ກວຍ ກວຍກັບປະຈາ ກວຍແຕ່ກັບປະຈາ. ບໍ່ໄດ້ສັ່ງເກັບລຽງທີຫຼັງບໍ່? ເອົາ ໃຫ້ມັນຢູ່ໃກ້ ເຮົາເກັບຂຶ້ນລຽງນີ້ເລີຍກໍໄດ້ ເພື່ອຊິແລ້ວເນາະ. ກຳລັງວ່າຊິອອກເມືອວ່າໄລ່ກັບພີ່ນ້ອງເອີຍ ເອີຍ ອໍ ຕົກໃຈເລີຍ. ລົດນັ້ນບໍ່ໄປໄວ ລົດລາກເບື້ອງນັ້ນບໍ່ໄດ້ແລ່ນໄວ. ຮຽບຮ້ອຍ. ຜູ້ຍິງຊ່ຳໃດກິນນີ້ນະ? ຜູ້ຍິງຂັບ ເພິ່ນລົງມາກິນນີ້ ເພິ່ນຈອດກິນນີ້. ເກັງລົດເພິ່ນໝຸ່ນນັ້ນນະ. ໂອ້ຍ ຕົກໃຈບໍ່ເຊົາເລີຍ. ຕົກໃຈບໍ່? ຢ້ານແຕ່ມັນເຈືອກເຂົ້າມານີ້ແຫຼະເນາະ. ເຈືອກບໍ່ເຈືອກນະ ຄັນລົດຕົວນັ້ນຮັບ ພໍດີລົດນ້ອຍມັນໝຸ່ນເລີຍ. ນັດຈັງກີ້ຄືຫັກອັນເຈີດ ພໍດີລົດເບື້ອງນັ້ນມັນຫັກໄປ ລົດເກັງຈຶ່ງຫັກນຳຫຼັງ. ບໍ່ວິດເລີຍ. ຊັ້ນຮຽບຮ້ອຍເນາະ. ເອົາ ສູ້ໆ ດຽວກໍເບິດ. ໃກ້ແລ້ວ ໃກ້ແລ້ວ. ໂອ້ ພໍ່ໄປຂາຍໄກ່ບໍ່ພໍ່ນະ? ໄປຂາຍໄກ່. ເອີ ຂາຍໄກ່ຢູ່ຫວຽດ. ແລ້ວກໍເພິ່ນຢູ່ ເພິ່ນເຮັດບໍ່ເຊົາເອີຍ. ໂດຍ. ໝົດຄືນເພິ່ນ. ເອີ ກາງຄືນກໍເຮັດ ດີແລ້ວ. ເຊົ້ານີ້ກໍເພິ່ນຢູ່ດິນນີ້ນະ. ຮະ? ເມືອຢູ່ເຮືອນລຸງເຮີມບໍ່? ແມ່ນ. ເຊົ້ານີ້ເພິ່ນຢູ່ດິນຕົວນີ້. ເອີ ໄດ້ ເພິ່ນໄດ້ຫົກລໍ້ບໍ່? ໄປເກັບຢູ່ໃສນີ້? ຢູ່ທາງຫັ້ນ ບ່ອນເຂົາເຮັດທາງໃໝ່. ເອີ ຢູ່ເອົາມາເທຊະນີ້. ໂອ້ຍ. 10 ລໍ້ເພິ່ນໄດ້. ຂະຫຍັນເນາະ. ໂອເຄ ສາລະບ່າວກັບກ່ອນເດີ ບັດນີ້ເດີ ກັບປະກ່ອນ ດຽວຕອນແລງຊິມາຢ້ຽມໃໝ່ເນາະ. ຄ່ອຍເຮັດໄປນີ້ແຫຼະ ດຽວກໍແລ້ວ. ຄ່ອຍຖູໆໄຖໆໄປ. ໄປ ສະບາຍດີເດີນ້ອງເດີ. ໂດຍ ໄປ ສະບາຍດີ. ເອີ ເກັ່ງຂະໜາດອັນນີ້ກະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ສະບາຍດີເດີເນາະ. ເອົ້າ ມາແລ້ວເນາະ. ໂອ້ ຂາຍໄກ່. ເອີ ໂອ້ ພີ່ນ້ອງ ກຳລັງວ່າຊິຈົບຄລິບ ລາວມາລະ. ເອີ ໄປຂາຍໄກ່ພີ່ນ້ອງເອີຍ. ເອີ ບໍ່ພໍດອກ 2000. ແມ່ນ. ມາພີ່ນ້ອງ ກັບກ່ອນພີ່ນ້ອງເອີຍ.